ກທາຍສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ພໍ້ກັນອີກພີ່ນ້ອງເອີຍ ສະບາຍດີຕອນເຊົ້າໆ. ມື້ນີ້ກໍປິດງານເນາະ ປິດງານເຮັດປູໄອ້ກະເບື້ອງເນາະ ໃຫ້ເພິ່ນ ມື້ສຸດທ້າຍແລ້ວ ໄລ່ເງິນໄລ່ຄຳພຸ້ນແຫຼະ. ມື້ນີ້ກໍໄດ້ຈ້າງນ້ອງທອງກັບໄອ້ເມຍຕາຖຳມາເຮັດຢູ່ດອກນະ ໃຫ້ຄົນລະແສນ ມາເກັບໄອ້ຢາແນວ ແລ້ວກໍມາເກັບອັນນີ້ໃຫ້ ເຊັດລ້າງ ເຊັດສີໃຫ້ເນາະ. ໃຫ້ຄົນລະແສນ ຜູ້ລະ 150 ບາດ ເຮັດກໍບໍ່ຮອດຊົ່ວໂມງດອກພີ່ນ້ອງເອີຍເນາະ. ຂໍໃຫ້ເພິ່ນມີເງິນຊື້ເຂົ້າຕົ້ມຂະໜົມກິນແດ່. ໄປເບິ່ງຜົນງານພີ່ນ້ອງເອີຍເນາະ ນີ້ຜົນງານພີ່ນ້ອງ ຮຽບຮ້ອຍໝົດແລ້ວ. ເພາະວ່າມື້ວັນພະຫັດເພິ່ນຊິຂຶ້ນບ້ານໃໝ່ ວັນພະຫັດນີ້ ຫ້ອງນີ້ກໍແລ້ວແລ້ວ ຝາຖືວ່າໂອເຄຢູ່ນີ້ ຂ້າງໆ ເພິ່ນຜູ້ດອກທອງ. ສະບາຍດີຈ້າ ພໍ່ລຸງ ສະບາຍດີ. ຕອນແລກກໍແລ້ວແລ້ວ ວ່າເຊັດໃຫ້ໄປ ແນວຂູດໆ ຕົວນັ້ນບໍ່ຈົບບໍ່ງາມ. ນະ ຝາກັນອັນນີ້ ເພາະວ່າວັນພະຫັດເພິ່ນຊິຂຶ້ນບ້ານໃໝ່. ນາງເຂົ້າມາຫຼິ້ນໄດ້ເລີຍຕິ ຕາກແດດຈັງເລີຍ. ນີ້ ເກັບສີ ຈະໃຫ້ເພິ່ນອັນນີ້ ປັດກວາດ ຖູໆ ຕົວທອງ ຕົວມັນເປັນເມັດເປັນເມັດ ອັນນີ້ ຖູອອກທອງ. ນີ້ຢູ່ພື້ນນີ້ນະ ຕົວມັນຮອຍມັນ ນີ້ໆ ມັນ ນີ້ໆ ຖູອອກສີນະ ຖູອອກເບິດ ຖູກ່ອນຈັ່ງປັດກໍໄດ້. ຖືວ່າໂອເຄ ງານຝາ ງານປູພື້ນ. ມື້ວານນີ້ເຫັນອັນຊ່າງ ໄອ້ຊ່າງນຽງກັບກາໜ້າມາຊ່ອຍຮອບແລງ ພໍດີຈົບງານເນາະ. ນີ້ ຖືວ່າໂອເຄຢູ່ແລ້ວເນາະ ງາມຢູ່. ຝາກໍຮຽບຮ້ອຍ ໄຟເຟີຍກໍຮຽບຮ້ອຍ ເປັນຮຽບຮ້ອຍແລ້ວ. ນີ້ທອງ ສີຕົວນັ້ນມັນບໍ່ອອກ ຂູດໆ ອອກຕິ. ຕົວນັ້ນບໍ່ຕ້ອງເດີ ຕົວນັ້ນເດີບໍ່ຕ້ອງ. ນີ້ ໂອເຄຢູ່ຕອນນີ້. ບັດແລ້ວເພິ່ນຍັງຊິເກັບພື້ນມັນອີກ. ກິນເຂົ້າແລ້ວບໍ່ນາງ? ບໍ່ກິນລະ? ຍັງບໍ່ທັນກິນເຂົ້າ. ໂອ້ ຍັງບໍ່ທັນ ຍັງບໍ່ທັນຢາກ. ຕອນໄຫຼກໍດຽວໄປຫາກິນເຝີ ສອງຄົນພວກໂຕ. ຫາກິນເຝີ ຫາກິນກະແດມ. ໃຫ້ແລ້ວ ໃຫ້ຜູ້ລະແສນ ກິນກະແດມ ຢາກກິນກະແດມຢູ່. ໄດ້ເງິນກິນກະແດມແລ້ວເພິ່ນວ່າ ສອງຄົນເພິ່ນ. ທອງ ນີ້ ທາງນີ້ ນີ້ ເຄ່ຍໆ ນີ້ ເຫັນບໍ່ ເຫັນບໍ່? ໃຫ້ມັນອອກຈາກ ໃຫ້ມັນອອກຈາກ ໃຫ້ມັນອອກຈາກຫຼ່ຽມນະ ເຫັນບໍ່? ເຄ່ຍອອກ ລອບໆ ໃຫ້ມັນເປັນຫຼ່ຽມ ງາມໆ. ໄປເກັບໄປເລີຍ ອ້ອມໆ ນັ້ນລະ. ຜູ້ປັດກໍປັດເນາະ ບໍ່ເຮັດບໍ່ໄດ້ກ່ອນ. ຕົວນີ້ຍັງຊິແປງເພິ່ນຢູ່ນີ້ພີ່ນ້ອງເອີຍ. ແຕ່ໂອເຄ ເຮືອນຊ່ຳນີ້ກໍໂອເຄຢູ່ພີ່ນ້ອງເອີຍ ເປັນຕາຢູ່ຢູ່ເນາະ. ອັນນີ້ເປັນຫ້ອງນອນເພິ່ນ ຫ້ອງນອນເພິ່ນນະ ຫ້ອງນອນເພິ່ນກໍຕິດຝາຢ່າງຮຽບຮ້ອຍແລ້ວນະ ພໍຢູ່ ມູນຄ່າຢູ່ປະມານແສນກວ່າບາດເດ້ ເຮືອນຫຼັງນີ້ພີ່ນ້ອງເອີຍເນາະ ປະມານແສນ ປະມານແສນເຈັດ ແສນແປດ ປະມານນີ້ແຫຼະ. ບໍ່ຮອດ 200,000 ດອກ ເຕັມທີ່ກໍ 190,000 ເນາະ ເພາະວ່າມັນເຮັດຫ້ອງດຽວ ລາວເຮັດຫ້ອງດຽວເດ້. ຂູດແມ່ນທອງໃຫ້ມັນລຽບໆ ນະ ຂູດໆ ໃຫ້ມັນລຽບໆ ໄລ່ເອົາເບິດນີ້ ໄລ່ໄປເລີຍນີ້ ຂູດໄປ ອຳ ຫັ້ນເດ້ ຫັ້ນເດ້ ໄລ່ໄດ້ໃສບໍ່? ເຮັດໄປເບິດສູ່ແຜ່ນ ຂູດເບິດສູ່ແຜ່ນເລີຍ ໄປເລີຍ ສຸດໄປເລີຍ. ໃຫ້ເປັນຫຼ່ຽມ ມັນໄປຢືນຈັ່ງໃດເນາະ. ໄລ່ໄປກໍແລ້ວ ແລ້ວບັດນີ້. ຈົນໝູ່ກໍມາຖ້າຫຼິ້ນຢູ່ ນາງດາ. ລູກພີ່ບໍ່ໄດ້ໂທຫາບໍ່? ລູກພີ່ບໍ່ໄດ້ໂທຫາບໍ່? ລູກພີ່ໂທນະ. ຮະ? ລູກພີ່ຂາຍສົ້ມຕຳບໍ່ໄດ້ໂທຫາບໍ່? ຮະ? ບໍ່ໄດ້ໂທຫາ. ດຽວວ່າລູກພີ່ເຈ້ອີ່ສັງກໍເພິ່ນໂທກັນ. ຫ້ວຍ ທ້ອງຖົ່ວນະ ແມ່ນເຮັດຖົ່ວນະ ມັນອ້ອມໄປເລີຍ ເຮັດເທື່ອລະແຜ່ນ ໄລ່ແຜ່ນໄປເລີຍນັ້ນນະ ຈະຊິຢືນໄໝ? ໄລ່ທຸກແຜ່ນ ທຸກແຜ່ນໄປເລີຍນັ້ນ. ແຕ່ວ່າຢືນແອ່ນຢູ່ ເຫັນໝູ່ມາແລ້ວກໍຢືນແອ່ນຢູ່ນັ້ນ. ອາກາດໂຄດຮ້ອນເດ້ພີ່ນ້ອງເອີຍ ຮ້ອນໆ. ໃຄແນ່ແຕ່ແລ້ວວຽກ ຍັງວຽກຢູ່ຮົ່ມເນາະ. ເດ້ພີ່ນ້ອງ ສົ່ງເຮືອນເນາະ ເບິດປະມານແສນກວ່າບາດເດ້ພີ່ນ້ອງເອີຍ ປະມານ 170,000 180,000 ທຳນີ້ໄດ້ ມັນແພງກັບອຸປະກອນເນາະ ແພງອຸປະກອນ ຄ່າສ້າງກໍບໍ່ປານໃດດອກ ບໍ່ແພງດອກ ຖືກຢູ່ ປະມານນັ້ນນະ. ນີ້ ມັນແສນປາຍ ບໍ່ພໍນີ້ມັນໄດ້ ນີ້ ແລ້ວກໍຊິ ເພິ່ນຊິໃຫ້ໂບກ ໃສ່ໂບກກຳແພງນີ້ ໂບກໄປຮອດນັ້ນ ທາງຫຼັງກໍໂບກໄປຮອດນັ້ນ ໂບກກຳແພງ ສາບກຳແພງເນາະ. ຖືວ່າງານຈົບສິ້ນ ວັນຈັນ ວັນພະຫັດ ແລ້ວກໍຊິຂຶ້ນບ້ານໃໝ່ ມີການປິ່ນງົວປິ່ນຫຍັງເກີດຂຶ້ນເດ້ພີ່ນ້ອງເອີຍເນາະ. ມື້ອື່ນປະມານກໍຊິອອກເດີນທາງອີກພີ່ນ້ອງເອີຍ ໄປພຸ້ນລະ ປາກເຊເນາະ ຊິໄປປາກເຊກັບອ້າຍມື້ອື່ນນະ ກໍຊິໄປແວ່ນ້ອງນັດເນາະ. ພໍດີແລ້ວວຽກ ເພິ່ນໂທມາມື້ວານນີ້ວ່າມື້ວັນຈັນຕຽມພ້ອມວ່າຊັ້ນ ອອກ. ນີ້ເພິ່ນກໍເຮັດອັນນັ້ນເລີຍພີ່ນ້ອງເອີຍ ນີ້ ມຸງວ່າເຮັດໝ່ອງພັກ ເຮັດໝ່ອງພັກງົວຊັ້ນ ນີ້ເນາະ ຮຽບຮ້ອຍແລ້ວ. ເພິ່ນເອົາພີ່ນ້ອງຍາດເພິ່ນມາເຮັດໝ່ອງສອງສາມມື້ນີ້ ນີ້ ເຫັນບໍ່? ກະຫຼັງດິນກະເນັ້ນນຳເພິ່ນຢູ່ ຂ້າງຫຼັງນີ້ ຢ້ານຝົນຕົກແລ້ວ ນ້ຳເຕັນໄປໃສ່ເຮືອນສາວອ້ວນເພິ່ນ. ອັນນີ້ຫ່າງຢູ່ພີ່ນ້ອງເອີຍ ນີ້ຫ່າງຢູ່. ທີແລກເພິ່ນເອົາມາຮອດພີ້ເດ້ ເພາະວ່າ ໂອ້ຍ ເຮັດບໍ່ໄດ້ ບໍ່ໄດ້ ມັນຊິຖືກເຮືອນເຂົາ. ເພິ່ນກໍຫຍັບໄປເນາະ ເພິ່ນກໍຫຍັບອອກໄປ. ປະຖົມທີ່ຫຍັງຮຽບຮ້ອຍແລ້ວ ຄັກພີ່ນ້ອງເອີຍ ຄັກຢູ່ເດ. ນີ້ ອ້ອມແລ້ວບໍ່ທ້ອງ? ຖູອ້ອມເບິດແລ້ວບໍ່? ຂອບລົມຂ້ອຍຊິທາເອງດອກ ຂອບລົມຊິທາເອງ. ຕົວລຸ່ມນະ ເຈົ້າສີຂາວທາເກັບ ເຈົ້າພວກເຈົ້າທາມັນຊິເປື້ອນອີກ ເຈົ້າທາມັນຊິເປື້ອນເບິ່ງຫັ້ນ. ຂອບລົມກໍຊິເຮັດເອງ ຂ້ອຍຊິຄອຍເກັບ ເກັບ ເກັບ ເກັບ. ນີ້ ໄດ້ເດ້ ຮຽບຮ້ອຍ ຈົບຂ່າວກັນ. ຕັ້ງແຕ່ຕົວລຸ່ມຂ້ອຍຊິເກັບເອງ ເກັບຄວາມລະອຽດ ຮຽບຮ້ອຍ. ໂອ້ຍ ຈ່າຍເງິນກ່ອນ ຈ່າຍຄ່າແຮງມັນກ່ອນດຽວແລ້ວພີ່ນ້ອງເອີຍ ເຮັດບໍ່ຮອດຊົ່ວໂມງ. ຈ່າຍຄ່າແຮງມັນກ່ອນ. ເອົາ ຜູ້ໜຶ່ງ 100,000 ກີບ. ອ້າວ ນາງໜຶ່ງ 100,000 150 ບາດ ນັກທ່ອງ. ແມ່ນບໍ່? ໄປ ປັດອອກໃຫ້ໄໝ? ຂູດອອກໃຫ້ ປັດອອກໃຫ້ໄດ້ໄໝ? ມາຫາກິນກະດອກກະແດມ ດີກວ່າຢູ່ຊື່ໆ. ຫາງານໃຫ້ເພິ່ນພີ່ນ້ອງເອີຍ ເພາະເພິ່ນ ທີ່ຈິງເຮັດເອງກໍໄດ້ດອກ ຢາກໃຊ້ເພິ່ນ ເດັກນ້ອຍ ຢາກໃຫ້ເດັກນ້ອຍເພິ່ນມີລາຍໄດ້ເນາະ ຊ່ວຍໆກັນ ໃຫ້ມີລາຍໄດ້ ໃຫ້ມີເງິນຊື້ຂະໜົມເນາະ. ທາງນີ້ກໍຊິເກັບໃໝ່ບໍ່ ສີບໍ່ອັນເນາະ. ໂອເຄ ໂອເຄ ໄວ້ ເດືອນນັ້ນເພາະວ່າກໍຊິ ໂຕໃດບໍ່ຄັກ ບໍ່ໄດ້ບໍ່ຈົບງາມ ກໍຊິເກັບຄວາມລະອຽດໃຫ້ເພິ່ນ ປິດປະຕູເນາະ. ໄປ ໂອເຄ ພີ່ນ້ອງເອີຍ ຜົນງານເທົ່ານີ້ແຫຼະພີ່ນ້ອງ ຜົນງານເລີຍ ໄດ້ສ່ຳນີ້ແຫຼະ ເຮືອນຫຼັງແລກ ທີ່ພໍ່ຫວັນຮັບເຮັດປູກະໂດກັບເພດານ ບໍ່ເຄີຍເຮັດຈັກເທື່ອ ເລື່ອງຂອງເລື່ອງນັ້ນ ເຄີຍເຮັດແຕ່ເຮືອນຕົວເອງເນາະ. ອັນນີ້ກໍແມ່ນ້ອຍເພິ່ນຮັບ ເພິ່ນກໍຮັບ 10 ໂອ 10 ເອ ຮັບງານນຳເຂົາ ຫາກບໍ່ໄດ້ເຮັດ. ເພິ່ນເຫັນພໍ່ຫວານເຮັດໄດ້ ກໍເລີຍວ່າຮັບ ຮັບແລ້ວໃຫ້ພໍ່ຫວານເຮັດ ແລ້ວກໍໃຫ້ລູກໃຫ້ຫຼານມາຊ່ວຍເນາະ. ກໍໜ້າກໍເລີຍມາຊ່ວຍສອງມື້ມັ້ງ ແລ້ວຊ່າງລ້ຽງ ກໍເລີຍວ່າເກືອບບໍ່ລອດ. ໄປ ຖືວ່າຜົນງານສ່ຳນີ້ກໍໂອເຄຢູ່ເນາະ. ໄປ ໂອເຄພີ່ນ້ອງ ຄລິບນີ້ກໍບໍ່ມີຫຍັງຫຼາຍ ກໍຊິລາໄປກ່ອນເນາະ. ຂອບໃຈທຸກໄລທຸກເມັ້ນ ຂອບໃຈທຸກກຳລັງໃຈເນາະ. ຫຼາຍມື້ບໍ່ໄດ້ເຮັດຄລິບ ຝາກເບິ່ງຄລິບໃຫ້ແດ່ເດີພີ່ນ້ອງເດີ. ເດືອນລົງແລ້ວກໍບໍ່ຮອດ ຫຼຽນບໍ່ວິ່ງເລີຍ ບໍ່ຮອດ 100 ເລີຍ ເລີຍບໍ່ໄດ້ເງິນຊ້ຳ. 2 ເດືອນແລ້ວເທື່ອໜຶ່ງກໍຍອມຄືກັນເດ້. ເອົາ ລາກ່ອນ ເຈີກັນຄລິບໜ້າເດີພີ່ນ້ອງເນາະ. ຂອບໃຈທຸກກຳລັງໃຈ ຂໍໃຫ້ທ້າຍສຸດກໍຂໍອວຍໄຊໃຫ້ພອນ FC ເບິດຜູ້ທຸກຄົນທີ່ເບິ່ງຄລິບພໍ່ຫວານ ຈົ່ງມີສຸຂະພາບເຂັ້ມແຂງ ລ່ຳລວຍເງິນທອງເນາະ ບໍ່ເຈັບບໍ່ຈົນ ຈະເລີນ ຈະເລີນ ບາຍບາຍ ເຈີກັນຄລິບໜ້າ.